າງນ້ອງນ້ອຍເພິ່ນຢູ່ເນາະ ພີ່ນ້ອງເນາະ. ຊິເປັນຂ່າວດີຫຍັງຕ້ອງລໍເບິ່ງລໍຊົມນຳກັນ. ມີທັງເອື້ອຍໃຫຍ່ໃຈດີ ພີ່ນ້ອງເອີຍເນາະ, ເອື້ອຍໃຫຍ່ໃຈດີຈາກນະຄອນຫຼວງວຽງຈັນເນາະ ພີ່ນ້ອງເນາະ. ເພິ່ນເປັນຄົນລາວ ແລ້ວກໍຢູ່ລາວ ແຕ່ເພິ່ນຢາກເຮັດບຸນນຳກັນເນາະ ພີ່ນ້ອງເນາະ. ກໍບໍ່ຫຼວງບໍ່ຫຼາຍ ແຕ່ກະເພິ່ນຢາກຊົດຢາກຊ່ອຍເຮັດບຸນນຳກັນເນາະ ພີ່ນ້ອງເນາະ. ຄັນຖາມບ່າວນິວວ່າຫຼາຍບໍ່ນີ້ ຫຼາຍ ບ່າວນິວຄິດວ່າເນາະ ພີ່ນ້ອງເນາະ. ຈຳນວນເງິນ 500,000 ກີບ ພີ່ນ້ອງເອີຍ ຖືວ່າຫຼາຍຢູ່ ພີ່ນ້ອງເອີຍເນາະ, ຫຼາຍແຮງ. ເພື່ອຊິຫາໄດ້ 500,000 ນີ້ກໍບໍ່ແມ່ນເລື່ອງງ່າຍໃດ໋ ພີ່ນ້ອງເອີຍ. ແຕ່ວ່າເອື້ອຍເພິ່ນມີຈິດໃຈບຸນເນາະ ພີ່ນ້ອງເນາະ, ຢາກຊ່ວຍຢາກຊ່ອຍມາສົມທົບເພີ່ມຕື່ມ. ເອື້ອຍເພິ່ນວ່າຢາກຊື້ບລັອກວ່າຊັ້ນເນາະ, ໄປຢືນຢູ່ໃນນີ້ ໃຫ້ທາງນ້ອງນ້ອຍເຮັດເຮືອນ. ເຕັ້ນອາບນ້ຳໄດ້ບໍ່ພໍ່ຊ່າງ? ລອງເບິ່ງດູ ຟ້ອນເບິ່ງດູ. ຕຶງ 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 ໄດ້. ໂອ້ຍ ສະບາຍມາກ ພີ່ນ້ອງເອີຍ. ໄດ້ເລື່ອງລະ. ສະບາຍມາກ. ເມົາດອກ ຢາກຂີ້ດື້ໜ້ອຍໜຶ່ງ ຢາກຂີ້ດື້ໜ້ອຍໜຶ່ງ. ອ້າວ ກັນທີມງານເຮົາກໍປຶກສາກັນແລ້ວຮຽບຮ້ອຍເນາະ ພໍ່ຊ່າງເນາະ, ເລື່ອງງົບຫຍັງກະ ຢ້ານງົບບໍ່ພໍ ກະໝົດເຮົາກະຊິຫຼຸດລົງ ເລື່ອງການໂບກກະບໍ່ໄດ້ໂບກຊະເນາະ. ຄະແນນໂບກນີ້ພໍ່ຊ່າງເອົາ 3,700,000 ເນາະ ພໍ່ຊ່າງເນາະ. ໂດຍ. ຄັນບໍ່ໂບກເດ້? ປະມານ 3 ນີ້ແຫຼະ. 3 ລ້ານຖ້ວນ. ກໍໂອເຄລະຊັ້ນນະເນາະ, ກໍຖືວ່າແຈ້ງພໍ່ແມ່ FC ເລີຍເນາະ ກັບນ້ອງນ້ອຍເລີຍ. ກະຫຍັບມາພີ້ແດ່. ກະ ເບິ່ງຫຍັງເນາະ? ບໍ່ໄດ້ໂບກເດີນ້ອງເດີ ຫ້ອງນ້ຳເຈົ້າເດີ. ໂດຍ. ມີແຕ່ເຮັດມ້ຽນ ກະນີ້ເດີ. ໂດຍ. ງົບເຮືອນຫຼັງໃໝ່ນ້ອງນ້ອຍ. ໂດຍ. ມີຢູ່ 500,000 ກີບ ພີ່ນ້ອງເອີຍເນາະ. ມີຂ່າວດີເຂົ້າມາແລ້ວ ກະມີແຕ່ໃຫ້ອ້າຍໃຫ້ເຈົ້ານ້ອມຮັບເອົາ ແລ້ວຈັ່ງ ເອື້ອຍຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ສົມຄວາມມຸ່ງໝັ້ນປາດຖະໜາ, ຢ່າເຈັບຢ່າຈົນ, ລ່ຳໆລວຍໆເດີ. ສາທຸ. ສາທຸ. ເອົາເນາະ ທາງບ່າວນິວກໍຂໍຂອບອົກຂອບໃຈທາງເອື້ອຍໃຫຍ່ໃຈດີຈາກນະຄອນຫຼວງວຽງຈັນເດີເນາະ ທີ່ມອງເຫັນນ້ອງນ້ອຍເນາະ, ມອງເຫັນຄວາມທຸກຄວາມຍາກຂອງເພິ່ນ ແລະ ຢາກຊົດຢາກຊ່ອຍ ໃຫ້ບ່າວນິວມາເປັນສະພານບຸນນີ້ໄວ້ໃຈ. ກະຂໍຂອບອົກຂອບໃຈທາງເອື້ອຍ, ຂໍໃຫ້ເອື້ອຍຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ພ້ອມດ້ວຍຄອບຄົວຂອງເອື້ອຍເນາະ, ບໍ່ວ່າຊິພໍ່ເປັນແມ່ ພ້ອມດ້ວຍຄອບຄົວຫັ້ນແຫຼະເນາະ. ຂໍໃຫ້ຄອບຄົວຂອງເອື້ອຍຢູ່ດີ ໄປ ໄປ ພີ່ນ້ອງເອີຍ. ທາງນີ້ບ່າວຍາວເຮັດພີສັງກະລຸກກະລຸກ ໄປເບິ່ງຢູ່ຊ່ອງລາວເດີພີ່ນ້ອງເດີ. ໃສ່ມາເບິ່ງທາງນີ້ກ່ອນ ກິນເຂົ້າກິນນ້ຳແລ້ວບໍ່ພີ່ນ້ອງເອີຍ. ທາງພໍ່ຊ່າງເພິ່ນເນາະພີ່ນ້ອງເນາະ. ລົງມືແລ້ວ. ສະບາຍດີເດີພໍ່ຊ່າງບຸນທະວີ. ສະບາຍດີ. ໂດຍ ໂດຍ ລົງມືແລ້ວເນາະບັດນີ້ເນາະ. ເອົາພີ່ນ້ອງເອີຍ ວັບມາຫາບ່າວນິວກ່ອນພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດທຸກຄູ່ທຸກຄົນເດີພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວນິວສະພານບຸນເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ພົບພໍ້ກັນຢູ່ເຮືອນຢູ່ຊານນ້ອງນ້ອຍອີກເທື່ອໜຶ່ງເດີພີ່ນ້ອງເດີເນາະ. ມາຄລິບນີ້ກໍມີຂ່າວດີຊິມາແຈ້ງທາງນ້ອງນ້ອຍເພິ່ນຢູ່ເນາະພີ່ນ້ອງເນາະ. ຊິເປັນຂ່າວດີຫຍັງຕ້ອງລໍເບິ່ງລໍຊົມນຳກັນ. ມີທັງເອື້ອຍໃຫຍ່ໃຈດີພີ່ນ້ອງເອີຍເນາະ, ເອື້ອຍໃຫຍ່ໃຈດີຈາກນະຄອນຫຼວງວຽງຈັນເນາະພີ່ນ້ອງເນາະ. ເພິ່ນເປັນຄົນລາວ ແລ້ວກໍຢູ່ລາວ ແຕ່ເພິ່ນຢາກເຮັດບຸນນຳກັນເນາະພີ່ນ້ອງເນາະ. ກໍບໍ່ຫຼວງບໍ່ຫຼາຍ ແຕ່ກະເພິ່ນຢາກຊົດຢາກຊ່ອຍເຮັດບຸນນຳກັນເນາະພີ່ນ້ອງເນາະ. ຄັນຖາມບ່າວນິວວ່າຫຼາຍບໍ່ນີ້ ຫຼາຍ ບ່າວນິວຄິດວ່າເນາະພີ່ນ້ອງເນາະ. ຈຳນວນເງິນ 500,000 ກີບພີ່ນ້ອງເອີຍ ຖືວ່າຫຼາຍຢູ່ພີ່ນ້ອງເອີຍເນາະ, ຫຼາຍແຮງ. ເພື່ອຊິຫາໄດ້ 500,000 ນີ້ກໍບໍ່ແມ່ນເລື່ອງງ່າຍໃດ໋ພີ່ນ້ອງເອີຍ. ແຕ່ວ່າເອື້ອຍເພິ່ນມີຈິດໃຈບຸນເນາະພີ່ນ້ອງເນາະ, ຢາກຊ່ວຍຢາກຊ່ອຍມາສົມທົບເພີ່ມຕື່ມ. ເອື້ອຍເພິ່ນວ່າຢາກຊື້ບລັອກວ່າຊັ້ນເນາະ ເພີ່ມຕື່ມໃຫ້ທາງນ້ອງນ້ອຍເຮັດເຮືອນເຮັດຊານ, ແຕ່ວ່າກະຍັງບໍ່ພໍດອກບລັອກເນາະ, ຄັນຊິພໍກໍ 100 ກວ່າກ້ອນນີ້ແຫຼະພີ່ນ້ອງເອີຍເນາະ. ກະບໍ່ເປັນຫຍັງເນາະພີ່ນ້ອງເນາະ, ຕຸ້ມໂຮມກັນໄວ້ຊື້ເນາະພີ່ນ້ອງເນາະ. ຂາດເຫຼືອຫຍັງເນາະພີ່ນ້ອງເນາະ, ຈັ່ງວ່າກັນອີກເທື່ອໜຶ່ງ. ແຕ່ມື້ນີ້ຊິມາແຈ້ງຂ່າວດີໃຫ້ນ້ອງນ້ອຍໄດ້ຮູ້ໄດ້ຊົມນຳກັນ ແລ້ວກໍແຈ້ງທາງພໍ່ແມ່ FC ອີກເທື່ອໜຶ່ງເນາະພີ່ນ້ອງເນາະ. ຕໍ່ ແຕ່ວ່ານະຕອນນີ້ທາງພໍ່ຊ່າງກະລົງມືພີ່ນ້ອງເອີຍ, ດຳເນີນການພີ່ນ້ອງເອີຍເນາະ. ເຮັດຫ້ອງນ້ຳຫ້ອງໃນແລ້ວພີ່ນ້ອງເອີຍ, ກໍຊິເຖິງເວລາເທຄານພີ່ນ້ອງເອີຍເນາະ. ໝົດປູນຈັກສອບແລ້ວພໍ່ຊ່າງ? ສອບໜຶ່ງ. ຫາແຕ່ໝົດສອບໜຶ່ງເນາະ. ແມ່ນ. ສູງເດ້ເນາະພໍ່ຊ່າງ. ແລະ ເອົາອີ່ຫຼີກະ ສ່ຳຈະເວົ້ານັ້ນແຫຼະ ຂຶ້ນມາ. ໂດຍ ສູງໄດ໋ ເອົາແທ້ໆກໍໄດ້ພີ່ນ້ອງເອີຍ. ກະພໍດີລະ ເພື່ອເພິ່ນນັ້ນໃຫ້ນີ້. ໂດຍ ພໍດີງາມ. ຫ້ອງກະ ຖາມວ່າກວ້າງບໍ່ ນ້ອຍບໍ່ ມັນກະພໍດີ ພໍດີໄດ໋ພີ່ນ້ອງເອີຍ. ຄັນວ່າຢືນອາບນ້ຳ ມາສ້າງເຮົາຫາແດ່ ໂດຍ ເຈົ້າເຂົ້າໄປຢືນຢູ່ໃນແດ່. ເຕັ້ນອາບນ້ຳໄດ້ບໍ່ພໍ່ຊ່າງ? ລອງເບິ່ງດູ ໄດ້ຢູ່ ຟ້ອນເບິ່ງດູ ຕຶງ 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 ໄດ້ ໂອ້ຍ ສະບາຍມາກພີ່ນ້ອງເອີຍ. ເລື່ອງລະ ໄດ້ເລື່ອງລະ ສະບາຍມາກ ເມົາດອກ ຢາກຂີ້ດື້ໜ້ອຍໜຶ່ງ ຢາກຂີ້ດື້ໜ້ອຍໜຶ່ງ. ອ້າວ ກະນີ້ແຫຼະ ຄົນມັນລຶ້ງກັນພໍ່ຊ່າງເອີຍເນາະ ຄົນມັນຮັກແພງກັນ ມັນຕ້ອງແນວນີ້ພີ່ນ້ອງເອີຍ. ໄປຢູ່ ພໍ່ຊ່າງປິ່ນທ້ອງນະບໍ່? ອ້າຍບໍ່ໄດ້ຮູ້ວ່າລາວປິ່ນທ້ອງ ອ້າຍມາ 10 ໂມງ ລາວມາ 11 ໂມງລາວວ່າ. ຄືບໍ່ເອົາລາວມານຳແດ່ ຢູ່ເຮົາໄປເອົາ. ເປັນແນວໃດ ເຈົ້າໄປເອົາເປັນແນວໃດ? ລາວຍ່າງຊິ ລາວຍ່າງຊິ ປ້າໃຫ້ເວົ້າຄັກລູກລາວ ລູກແມ່ສຸກບອກໃຫ້ເອົາລົດຈັກໄປແກ່ລາວມາ ຈັກລາວເອົາຈັກແກ່ມາໂລດ ບໍ່? ເມື່ອຍຍ່າງ ລູກຊາຍເພິ່ນເວົ້າເລ່ນແມ່ນບໍ່? ເພິ່ນໃຫ້ ເກືອບເຮົາປິດເນັດ ເກືອບເຮົາໄດ້ນອນຢູ່ຂ້າງທາງ. ໂດຍ ເຮົາຊິປິດເນັດແລ້ວ ໃຜໂທບອກໃຫ້ໄປເອົາເພິ່ນ? ເຂົາໂທມາບອກເຮົາ ເຂົາກຳລັງຊິປິດໂທລະສັບ. ໂດຍ ເຮົາປິດຊັບ ບໍ່ວ່າແຫຼະ ຍາມລາວມ່ວນເດ້ ຍາມມ່ວນກໍມ່ວນ ຍາມເຮັດວຽກກໍເຮັດວຽກ ພີ່ນ້ອງເອີຍ ລາວກໍໄດ້ເນາະ. ປີໜຶ່ງມີເທື່ອໜຶ່ງບຸນບ້ານ. ປິດໂທລະສັບແລ້ວ ໝໍສະພາກຳລັງບອກໃຫ້ປິດ ນາງໄດ້ຊິປິດຜູ້ດຽວ ສັ່ງໂທມາ ວ່າເຮັດເພິ່ນນອນຄັກເນາະ. ຊ່ອຍ ໄວ ໃຄແຕ່ບຸນທະວີຂັບລົດເປັນເນາະ. ລົດນະເພິ່ນຂັບມາສົ່ງ. ໂດຍ ບາດນີ້ກໍຍ່າງໄດ້ ແມ່ຢູ່ຂ້າງໜຶ່ງ ລູກຢູ່ຜູ້ນຳຫຼັງ ສອງຄົນຢູ່ຂ້າງນີ້ ແມ່ຢູ່ຂ້າງນີ້. ໂດຍ ອຸ້ມເອົາບໍ່? ບໍ່ ເພື່ອແລ້ວ ເພື່ອເອົາ ຕ້ອງແຕ່ງ ບໍ່ຢາກຍ່າງແລ້ວທາງນີ້ ຕົບຂຶ້ນບໍ່ຂຶ້ນແລ້ວ. ໝໍສະພາກະຍ່າງໄປກໍຍ່າງໄປແຕ່ບໍ່ດຽວ ບໍ່ດຽວ ເອົາເຕະມັນກີນກໍພໍແລ້ວ. ໂດຍ ເບິ່ງ ຍ່າງຮອດກາງນາ ຮອດເຮືອນບໍ່ຊ່າງ ຢາກເຊົາເມື່ອຍ ແມ່ສຸກວ່າ ບໍ່ຕ້ອງເຊົາເມື່ອຍດອກ ຈັບແກ່ລາກໄປເລີຍ ແກ່ໄປເລີຍ ລາກໄປເລີຍບໍ່? ບໍ່ຊ່າງວ່າເຊົາເມື່ອຍກ່ອນ ເຊົາເມື່ອຍກ່ອນ ລາວຍ່າງຈັບລາກໄປເລີຍ ບໍ່ເຊົາແລ້ວແມ່ສຸກເລີຍ. ເຮົາໃຫ້ປະຊ່າງເຊົາເມື່ອຍກ່ອນ ແມ່ສຸກ ຫຶ ບໍ່ເຊົາກໍຢ່າ ຈູງມາເລີຍ ລາວເຮັດ. ໂດຍ ນັ້ນແຫຼະ ຍາມບຸນເດ້ພີ່ນ້ອງເອີຍເນາະ ກໍບໍ່ຕິລາວ ເຮົາຍ່າງມາບຸນ. ກິນເຂົ້າເດີ ບ່າວຍາວເຮັດຂອງກິນສູ່ກິນລະ. ໄປແມ່ ໄປກິນເຂົ້າປະ. ໂດຍ ພັກຜ່ອນກິນເຂົ້າກ່ອນເນາະ ເພາະວ່າທາງບ່າວຍາວເຮັດຫຍັງໃຫ້ກິນ ບ່າວຍາວ ຕຳບັກຫຸ່ງບໍ່? ໄປ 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 ກິນເຂົ້າກິນນ້ຳນຳກັນກ່ອນ ໄປ. ບ່າວຍາວເຮັດຕຳບັກຫຸ່ງສູ່ກິນພີ່ນ້ອງເອີຍເນາະ ມັນກໍບໍ່ມີຫຍັງ ເພາະວ່າທາງແມ່ເພິ່ນກໍຈັກໄປທາງໃດລະ. ຄືເຮົາເຫັນຍ່າງໄປທາງພຸ້ນ. ແມ່ນ ກໍດຽວວ່າລາວຊິແຕ່ງຂອງກິນ ຄືບໍ່ເຫັນ ຄິດວ່າລາວຊິແຕ່ງຂອງກິນໃຫ້ກິນ. ເອົາ ພີ່ນ້ອງເອີຍ ປັ້ນເຂົ້າກ່ອນ ຈຶ່ງມາຍ່ອງມັນ ປັ້ນເຂົ້າກ່ອນ ພໍດີເນາະ. ມັນກໍບໍ່ຄ່ຳດອກ ມັນຈັກໜ້ອຍກໍແລ້ວ. ໂດຍ ໄປ ໄປ ໄປ. ພໍ່ຊ່າງເຈົ້າວ່າ ອັນ ໄດ້ມີຄົນບອກເຈົ້າແລ້ວບໍ່? ອັນໃດເນາະ? ເລື່ອງອັນການເຮັດຫ້ອງນ້ຳວ່າບໍ່ໄດ້ໂບກນະ. ບໍ່ໄດ້. ດຽວຈັກໜ້ອຍຈັ່ງລົມກັບເຮົາ ກິນເຂົ້າກິນນ້ຳກ່ອນເນາະ. ໂດຍ ໂດຍ ໄປ. ປາໂຕ ພໍ່ຄົວຊັ້ນເລີດພີ່ນ້ອງເອີຍ. ບ່າວພັດໄຊເດີພີ່ນ້ອງເອີຍ. ອັນນີ້ ປາແຫ້ງ ປາແຫ້ງພີ່ນ້ອງເອີຍ. ແມ່ນບໍ່? ບ້ານເຈົ້າເອີ້ນປາແຫ້ງບໍ່? ໂດຍ. ປາແກ້ວເຫ ລອ? ປາແຫ້ງ. ກິນກັບຕຳບັກຫຸ່ງຄັກເດ້ນີ້. ຕຳບັກຫຸ່ງແລ້ວລະກິນ. ໂດຍ. ໂອ້ ຄັກແລ້ວຊັ້ນນະ. ເຂົ້າຂົ້ວໜ້ອຍດຽວຊື່ຕິອັນນີ້ເນາະ. ໂອ້ ຂົ້ວມັນສຸກໄດ໋. ຮະ? ຂົ້ວມັນສຸກ ແນ່ ມັນແຫ້ງແລ້ວ. ແຫ້ງຢູ່ແຕ່ມັນບໍ່ສຸກ. ອັນນີ້ເຈົ້າເອີ້ນປາຫຍັງຊັ້ນນີ້? ປາອັນນີ້ກະເດີດ. ປາກະເດີດ. ເຂົາເອີ້ນປາຂ້າມຂອງ. ແມ່ນເນາະ. ແມ່ນ. ຕ່າງກັນແທ້ເນາະ. ຕ່າງກັນຢູ່. ເຈົ້າໄທບ້ານໂຄກເດ້ເນາະເຈົ້າ. ຂ້ອຍໄທເຊໂນ. ສົ່ງຂາດບໍ່ນະ? ແລ້ວ ລ້ຽງນ້ອງກັນຕິ ລືມແລ້ວເດ້ນີ້. ຫາກ້ອງບໍ່ເຫັນດອກ ຂ້ອຍເບິ່ງຢູ່ກີ້ນີ້. ຂາດອີ່ຫຼີ. ສົ່ງເພິ່ນຂາດພີ່ນ້ອງເອີຍ. ນັ່ງອູ້ນ້ອງນ້ອຍກີ້ນີ້ເພິ່ນວ່າ ເປຂາດບໍ່? ບໍ່ແມ່ນເປຂາດ ສົ່ງຂາດ ຂາດ. ໄປແມ່ ໄປ ໄປ ໄປກິນເຂົ້າ ແມ່ເຈົ້າກໍໄປ. ໂດຍ ໂດຍ ໄປ. ເນີ່ຍ ພໍດີແລ້ວ ຂົ້ວສຸກ. ໂດຍ. ກິນກ່ອນ ເອົາ ເອົາ ພີ່ນ້ອງເອີຍ ເປັນໄປຈັ່ງໃດແຫຼະ ເຮືອນນ້ອງສາຍຟ້າ ເລື່ອງຟືນເລື່ອງໄຟ ມີມາເທົ່າໃດລະ? ເລື່ອງໄຟບໍ່? ໂດຍ. ຍັງເດ້ບໍ່ດີເອີຍ. ຍັງມິດຢູ່. ໂດຍ. ໂອ້ ຟັງເບິ່ງພຸ້ນແຫຼະ ທ້າຍເດືອນ. ໂດຍ. ຍັງບໍ່ໄດ້ລົມຊ້ຳເລື່ອງນັ້ນແຫຼະ. ລາຄາບໍ່? ແມ່ນ ຍັງບໍ່ຮູ້ຊ້ຳ ຍັງບໍ່ໄດ້ຖາມ. ເອົາ ດຽວໄປແລ້ວຈຶ່ງໄປຊ່ອຍກັນ. ດຽວແລ້ວວຽກແລ້ວງານຢູ່ທາງນີ້ ດຽວຊິໄປໂອ້ລົມນຳ ໃນບ້ານນີ້ລົມແລ້ວເນາະ. ຍັງບໍ່ໄດ້ລົມຈັກທາງ. ບໍ່. ໂດຍ. ມີແຕ່ເຮົາເຂົ້າໄປຫາເພິ່ນໂດຍຕົງໂລດແຫຼະ. ເຂົ້າໄປທຳຫ້ອງການບ້ານພຸ້ນແຫຼະ. ໂດຍ. ຫ້ອງການນັ້ນນະ ຫ້ອງ ເຮືອນພໍ່ບ້ານ ການໄຟຟ້າພຸ້ນແຫຼະ. ແມ່ນ. ໄປທຳການໄຟຟ້າເລີຍ. ອັນດັບແລກເຮົາຕ້ອງຖາມວັດກ່ອນ. ແມ່ນ. ວັດປຶບແລ້ວໄປຫານາຍບ້ານ ອະນຸຍາດບໍ່? ໂດຍ. ອັນສາມຕ້ອງຂຶ້ນຫາໂຄງການໄຟຟ້າ. ໂດຍ. ໃຫ້ເພິ່ນມາລົງໃຫ້. ແມ່ນ. ເພາະວ່າໝໍ້ແປງນັ້ນມັນເປັນໝໍ້ແປງສ່ວນບຸກຄົນເດ້ ໝໍ້ແປງໃນບ້ານ ມັນບໍ່ແມ່ນຂອງອັນນັ້ນເດ້. ວ່າງ່າຍບ້ານສຳປະທານກ່ອນນະ ເບິ່ງ ສຸກບໍ່? ຕາມເບິ່ງ ພໍແລ້ວ ສຸກແລ້ວ ມັນແຫຼະແຫຼະ. ເອົາ ໃຫ້ບ່າວພັດໄຊເພິ່ນຂົ້ວແລ້ວກ່ອນ ພີ່ນ້ອງເອີຍເນາະ. ພຸ້ນແຫຼະ ໄປເບິ່ງກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍເນາະ. ໂດຍ ໂທ້ ພີ່ນ້ອງເອີຍເນາະ ຕໍ່ຈາກບ່າວຍາວເດີ ພີ່ນ້ອງເດີເນາະ. ຍັງບໍ່ອີ່ມຢູ່. ໃຊ້ໄມ້ບ່າວຍາວບໍ່ນີ້ ຂໍເຈົ້າ? ເອົາໃຫ້ອ້າຍເພິ່ນແດ່. ຢ່າໂຍນນະ ຢ່າໂຍນນະ. ຢ່າໂຍນໄດ໋ ເພໄດ໋. ໄມ້ມູນຊ້ຳ. ແມ່ນເດີ. ໂອ້ ໄມ້ມູນລາວຊ້ຳໄດ໋ຫະ. ໂອ້ ມູນຢູ່ບຸນເດ້. ເຮົາກໍມູນຄືກັນ. ອັນນີ້ບໍ່ມີໄມ້ມູນນີ້ກໍຈັກຊິເອົາໄມ້ມາແຕ່ໃສໃຊ້. ເດີ ເບິ່ງໄດ້ຢູ່ບໍ່ ມຸມກ້ອງອ້າຍບຸນທະວີ ບຸນທະວີ ບຸນທະວີ. ມານັ່ງນຳກັນນີ້ແຫຼະ ພໍ່ຊ່າງເອີຍ. ກິນໂລດ ກິນໂລດ. ແມ່ນບໍ່? ບໍ່ ເຮົາອີ່ມແລ້ວເຮົານະ. ເຈົ້າ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເອີຍ. ບຸນທະວີກຽມຍູ້ຍໍໂລດ ເອົາລໍ້ເຂັນມາຍູ້ອອກພຸ້ນແລ້ວບາດ ທາງດຳພຸ້ນແຫຼະ. ຊິເບີສົບ ຊິເບີສົບບໍ່? ໄດ້ລົດໃໝ່ ຊິເບີສົບບໍ່? ບໍ່ແມ່ນຕົວະ ບໍ່ຢາກຍູ້ລໍ້ ວ່າຢາກເມືອ. ໂອ້ຍ ຊິໄດ້ຍູ້ແລ້ວ ເອົາລໍ້ມາກໍຍູ້ດິນ. ຍູ້ດິນເຂົ້າຫ້ອງນ້ຳ ຍູ້ດິນເຂົ້າຫັ້ນ ດຽວນີ້ປູນໃສ່ພໍ ກໍມັນກໍໄດ້ລໍ້ຍູ້ຄືກັນ. ຊິແບ່ງເອົາບໍ່? ລາວຂີ້ຍູ້ທົ່ວບ້ານ. ເປັນຈັ່ງໃດ ແຊບບໍ່ອາຫານການກິນ ຢູ່ເຮືອນຢູ່ຊານນ້ອງນ້ອຍ? ເປັນທັງບ່າວບັດໄຊ ບ່າວຍາວ ພີ່ນ້ອງເອີຍເນາະ ເພິ່ນເຮັດຂອງຢູ່ຂອງກິນກັບທາງນ້ອງນ້ອຍ ເຮັດສູ່ທາງພໍ່ຊ່າງກິນ ແລ້ວກໍທີມງານນີ້ແຫຼະ. ກໍເບິ່ງຕຳກິນນີ້ກໍແຊບໄດ໋ ພີ່ນ້ອງເອີຍ ຕຳບັກຫຸ່ງນີ້ ກັບຕຳ ກັບປີ້ງປາບ່າວພັດໄຊນີ້ກໍໜ້າຊິແຊບ. ເບິ່ງກ່ອນ ຊີມເບິ່ງກ່ອນ. ຄັກເລີຍ ຄັກໆໆ. ຕັບມັນ ເອົາແມ່ພໍ່ຊ່າງ. ອັນນີ້ມັນແຊບ. ປາດຸກຊ່ຳນີ້ບໍ່? ໃຫຍ່ຊ່ຳນີ້ບໍ່ ປານີ້ເນາະ ປາດຸກໃຫຍ່ໂຕໜຶ່ງມາປົ່ນ ປະໂຕ ຄາບມັນຮອດ ນ້ອງນີ້ບໍ່? ຈັງຫວະ ເຈົ້າຊຽນລອງໄປເບິ່ງ. ຕັກໄວ້ກ່ອນປາດຸກ ລອງໄປເບິ່ງໜ້ອຍເນາະ. ໄປຕັດກ້ານກ້ວຍລົງໄປເອົາປາ ໄປແລ້ວກໍແຍ່ໆ ບັດນີ້ນະ ແຍ່ມັນແທງກ້ານກ້ວຍ ດຶງຂຶ້ນມາ ດຶງຂຶ້ນມາ. ບໍ່ ມັນບໍ່ໄດ້ປັກ ຄືເຈົ້າ ຂ້ອຍເບິ່ງປາດຸກປັກມືຈົນໄຫ້ ເອົາກ້ານກ້ວຍຫັ້ນໄປແຍ່ແລ້ວ. ເອົ້າ ໄດ້ບໍ່? ເອົ້າ ກໍລອງເບິ່ງແຫຼະ. ບໍ່ແມ່ນເວົ້າອັນນັ້ນອີ່ຫຼີເດ້ ເອົາກ້ານກ້ວຍເນາະ. ໄປແຍ່ງມັນແທງມັນຄາຍບັດ. ໂດຍ. ລອງເບິ່ງ. ໂອ້ ຄັກເລີຍ. ປວດແທ້ໆ ຕົວນ້ອຍໆ. ຕົວພໍດີຊ່ຳດຳມີຕອກຫັ້ນນະ. ວາຍ ແນ່ ໄມ້ມູນໄມ້ມັງຊ້ຳ. ຕິດແລ້ວນະ ເຈົ້າຫັ້ນຈັບນີ້ ເຈົ້າໄປກິນຜັກກັນເລີຍ. ເປັນຫວັດບໍ່? ໂດຍ. ມີຢາກິນຢູ່? ມີຢູ່ ບ່າວພັດໄຊຊື້ມາໃຫ້ເດ້. ພີ່ນ້ອງເອີຍ ເອົາ ມາມື້ນີ້ກໍບໍ່ມີຫຍັງ ພີ່ນ້ອງເອີຍເນາະ ມີເລື່ອງຊິເວົ້ານຳທາງພໍ່ຊ່າງນຳແດ່ ທາງນ້ອງນ້ອຍນຳແດ່ເນາະ. ໂອ້ຍ ສາທຸ ກະ ໄດ້ແດ່. ມີແຕ່ທາງທີມງານເຮົາກໍປຶກສາກັນແລ້ວຮຽບຮ້ອຍເນາະ ພໍ່ຊ່າງເນາະ ເລື່ອງງົບຫຍັງກະຢ້ານງົບບໍ່ພໍ ກະໝົດເຮົາກໍຊິຫຼຸດລົງ ເລື່ອງການໂບກກໍບໍ່ໄດ້ໂບກຊະເນາະ. ຄະແນນໂບກນີ້ພໍ່ຊ່າງເອົາ 3 ລ້ານ 7 ເນາະ ພໍ່ຊ່າງເນາະ. ໂດຍ. ຄັນບໍ່ໂບກເດ້ ປະມານ 3 ນີ້ແຫຼະ 3 ລ້ານຖ້ວນ. ກໍໂອເຄລະຊັ້ນນະເນາະ ກໍຖືວ່າແຈ້ງພໍ່ແມ່ FC ເລີຍເນາະ ກັບນ້ອງນ້ອຍເລີຍ ກະຫຍັບມາພີ້ແດ່. ກະ ເບິ່ງຫຍັງເນາະ? ບໍ່ໄດ້ໂບກເດີນ້ອງເດີ ຫ້ອງນ້ຳເຈົ້າເດີ. ໂດຍ. ມີແຕ່ເຮັດມ້ຽນຊຳຊາເຈົ້າ ອັນໄດ້ເຮືອນໄດ້ຊານຫຼັງໃໝ່ຕະພຸ້ນເນາະ ໄວ້ໃຊ້ກ່ອນ. ໂດຍ. ແລ້ວກະເບິ່ງ ບຸນເຈົ້າຊິຮອດຊິເຖິງບໍ່ ເຮືອນຫຼັງໃໝ່ເນາະ. ໂດຍ ກະ ນະຕອນນີ້ກະເຮືອນຫຼັງໃໝ່ເຈົ້າກໍມີງົບເຂົ້າມາແລ້ວເດີ. ໂດຍ ມີງົບເຂົ້າມາແລ້ວ 500,000 ກີບເດີພີ່ນ້ອງເດີເນາະ. ໂດຍ ຖືວ່າເວົ້າຕີເປັນງົບເຮືອນຫຼັງໃໝ່ຊະເນາະພີ່ນ້ອງເນາະ 500,000 ກີບ ຊ່ວງຕອນນີ້ເນາະ. ກະຖາມວ່າຫຼາຍບໍ່ ກະຫຼາຍເນາະພີ່ນ້ອງເນາະ. ກະຊື້ບລັອກໄດ້ຢູ່ປະມານ 100 ກວ່າກ້ອນນີ້ແຫຼະພີ່ນ້ອງເອີຍເນາະ. ກ້ອນລະ ໂດຍ ເທົ່າໃດ 3,000 ເນາະ 3,200 ເນາະ. ກະຕົກຢູ່ປະມານ 100 ກວ່າກ້ອນນີ້ແຫຼະ. ມັນຫ່ວງລູກມັນນີ້ແຫຼະ. ປັດຈຸປັດໄຈເພິ່ນກໍຢາກໃຫ້ຊື້ບລັອກຫັ້ນແຫຼະເນາະພີ່ນ້ອງເນາະ. ແຕ່ກໍຟັງເບິ່ງຊິ ບາງເທື່ອກໍຊິເກັບກັນ ຕຸ້ມໂຮມຄືເກົ່າ ແບບຫ້ອງນ້ຳຫ້ອງໃນເຈົ້ານີ້ແຫຼະ. ໂດຍ ດຽວເບິ່ງທັງພໍ່ທັງແມ່ເພິ່ນ ແລະ ທັງເອື້ອຍທັງນຸ່ງ ເພິ່ນຊິວ່າແນວໃດເນາະພີ່ນ້ອງເນາະ. ໂດຍ ກະແນວບຸນເຈົ້າເຮັດມາ ມັນຮອດມັນເຖິງກະອາດຈະໄດ້ເນາະ. ກະແນວໃດອ້າຍກະດີໃຈນຳເນາະ. ໂດຍ ອ້າຍກະເຂົ້າມາແຕ່ລະມື້ນີ້ກະຫວັງວ່າເຈົ້າຊິໄດ້ເຮືອນໄດ້ຊານ ແລະກະໃຫ້ຊີວິດເຈົ້າດີຂຶ້ນກວ່ານີ້ເນາະ. ໂດຍ ເຂົ້າມາແຕ່ລະມື້ແຕ່ລະເວັນກະໄດ້ ບໍ່ໄດ້ຫວັງອີ່ຫຍັງຫຼາຍເນາະ. ເຫັນແຄ່ຮອຍຍິ້ມເຈົ້າເນາະ ມີຄວາມສຸກແຕ່ລະມື້ແຕ່ລະເວັນເນາະ ພໍ່ຊ່າງເນາະ. ໂດຍ ເຮົາເປັນໃນນາມສະພານບຸນ ເຮົາກະດີໃຈແລ້ວ. ເຮົາບໍ່ໄດ້ຫວັງຫຍັງຫຼາຍເດີພີ່ນ້ອງເດີເນາະ. ຫວັງແຕ່ວ່າພໍ່ແມ່ພີ່ນ້ອງ FC ຮັກແພງນ້ອງເພິ່ນເນາະພີ່ນ້ອງເນາະ ຄືລູກຄືຫຼານ ບັດນີ້ກໍດີໃຈລະເນາະພີ່ນ້ອງເນາະ. ບໍ່ໄດ້ຫວັງຫຍັງຫຼາຍ. ມານະມື້ນີ້ກະທາງບ່າວນິວຊິໄດ້ແຈ້ງຂ່າວດີເລີຍເນາະພີ່ນ້ອງເນາະ. ບ່າວນິວມີເງິນມາຢູ່ຈຳນວນ 500,000 ກີບເນາະພີ່ນ້ອງເນາະ. ເລື່ອງຄ່າທຳນຽມອັນນີ້ບໍ່ໄດ້ຫັກເອົາດອກພີ່ນ້ອງເອີຍເນາະ ເພາະວ່າໂອນເຂົ້າບັນຊີບ່າວນິວໂດຍຕົງເລີຍ. ກະບ່າວນິວກໍຊິປະແມ່ນຢູ່ໃນຫັ້ນແຫຼະພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ທາງເອື້ອຍເພິ່ນກໍຢູ່ນະຄອນຫຼວງວຽງຈັນເຮົານີ້ແຫຼະ ພໍ່ຊ່າງເອີຍເນາະ. ນ້ອງນ້ອຍ ກະຮູ້ຢູ່ຕິວຽງຈັນ? ນະຄອນຫຼວງວຽງຈັນເນາະພີ່ນ້ອງເນາະ. ເອື້ອຍເພິ່ນກໍຢູ່ ມີນະ ໜຶ່ງ ສອງ ສາມ ສີ່ ຫ້າ ບ້ານໜອງໃສ ລາວກໍຢູ່ນະຄອນຫຼວງວຽງຈັນ ລາວວ່າຕິດຕາມບ່າວລີ ບ່າວຕຽງຕະຫຼອດ FC ແຕ່ລະເຂດເພິ່ນເບິ່ງເດ້ ເພິ່ນ ໂດຍ ໂດຍ ຢູ່ນຳ ບໍ່ຍາວເດ້ຊະ ກໍຊິເບິ່ງຄືກັນຫັ້ນແຫຼະ. ຈ້າ ແຕ່ວ່າຄົນຢູ່ໃນເພິ່ນກໍ ໂດຍ ເປັນພະນັກງານເກົ່າອອກບຳນານແລ້ວກໍ ໂດຍ ມາພັກຜ່ອນຢູ່ພີ້ນະ. ກະອັນນີ້ແຫຼະເນາະ ເອື້ອຍເພິ່ນກະບໍ່ປະສົງອອກຊື່ສຽງລຽງນາມເນາະພີ່ນ້ອງເນາະ. ເພິ່ນບອກມາແຕ່ວ່າຢູ່ນະຄອນຫຼວງວຽງຈັນ ເປັນຄົນລາວ. ອາຍຸເພິ່ນກະ ບ່າວນິວຕາມເບິ່ງໃນຮູບນີ້ກະຄືຊິອາຍຸບໍ່ຫຼາຍ ລະດັບ 20 ປາຍປີນີ້ແຫຼະເນາະ ຫຼືວ່າອາດຈະຜິດພາດກະບໍ່ຮູ້. ເອື້ອຍເພິ່ນກະຢາກຊ່ວຍຢາກຊ່ອຍມາພີ່ນ້ອງເອີຍເນາະ. ມີປັດຈິດປັດໄຈຢູ່ 500,000 ກີບເດີພີ່ນ້ອງເດີເນາະ. ບ່າວນິວກໍບໍ່ໄດ້ຫັກເອົາພໍກີບເນາະ ຄ່າທຳນອກທຳນຽມກໍບໍ່ໄດ້ເອົາດອກພີ່ນ້ອງເອີຍເນາະ. ບໍ່ເປັນຫຍັງເນາະພີ່ນ້ອງເນາະ. ກະນີ້ເດີ ງົບເຮືອນຫຼັງໃໝ່ນ້ອງນ້ອຍ ໂດຍ ມີຢູ່ 500,000 ກີບພີ່ນ້ອງເອີຍເນາະ. ມີຂ່າວດີເຂົ້າມາແລ້ວ ກະມີແຕ່ໃຫ້ອ້າຍໃຫ້ເຈົ້ານ້ອມຮັບເອົາ ແລ້ວຈັ່ງເກັບໄວ້ນຳອ້າຍຄືເກົ່າກໍໄດ້ເນາະ. ໂດຍ ມາຖ່າຍຮູບແຄປ ໂອເຄ ນ້ອມຮັບເອົາເນາະ. ແລ້ວຈັ່ງໜ້ອຍ ຈັ່ງ ຂອບໃຈຫຼາຍ ດີໃຈນຳເດີ. ເອົາ ໂດຍ ກໍຄືເວົ້າແຫຼະເນາະ ພໍ່ຊ່າງເນາະ ເລື່ອງການໂບກຫ້ອງນ້ຳຫ້ອງໃນກະ ແມ່ນ ໂຈະໄວ້ກ່ອນ. ແມ່ນ ເພາະວ່າທາງຕອນນີ້ກະ ແມ່ນ ບ່ອນເຮົາກະງົບບໍ່ພໍຫັ້ນແຫຼະ. ແມ່ນໆ ຄືຮູ້ຫັ້ນແຫຼະເນາະ ງົບມັນແທບຊິບໍ່ພໍ. ພໍໄປຕັ້ງເສົາອັນເຮືອນນ້ອງອູນ້ອງອານີ້ແມ່ນ ກະມີຕັ້ງແຕ່ກໍ່ໄດ້ມຸງໃຫ້ຊື່ໆ ບໍ່ໄດ້ໂບກເພິ່ນຫັ້ນນະ ກໍງົບຂອງບ່າວລີ. ໂດຍ ໂອເຄຢູ່ ກະບໍ່ເປັນຫຍັງເນາະພີ່ນ້ອງເນາະ. ບໍ່ໂບກເຮົາກະຖືວ່າມັນຢູ່ໄຮ່ຢູ່ນາ ມັນກະບໍ່ໄດ້ໜ້າກຽດຫຍັງພໍປານນັ້ນເນາະພີ່ນ້ອງເນາະ. ຫ້ອງນ້ຳຢູ່ເຮືອນບ່າວນິວກໍບໍ່ໄດ້ໂບກໄດ໋ພີ່ນ້ອງເອີຍເນາະ ກະໂລກໍບໍ່ມີອີກ. ຫ້ອງນ້ຳເຮືອນບ່າວນິວໄດ໋ ຂະໜາດວ່າຢູ່ໃນເມືອງໄດ໋ ຢູ່ໃນບ້ານໃນຊ່ອງກໍຍັງວ່າບໍ່ໄດ້ເຮັດຫຍັງເລີຍ. ອັນທີ່ຈິງກໍຢາກເຮັດຢາກໄດ້ຫັ້ນແຫຼະ ແຕ່ມັນກໍຄືຮູ້ຫັ້ນແຫຼະເນາະ. ກໍເອົາ ຈັ່ງວ່າກັນອີກເທື່ອໜຶ່ງເນາະ. ມີແຕ່ຝາກໃຫ້ນ້ອງນ້ອຍ ຂອບມົກຂອບໃຈທາງເອື້ອຍໃຫຍ່ໃຈດີຈາກນະຄອນຫຼວງວຽງຈັນເດີເນາະ. ນົບມືຂຶ້ນເນາະ ນົບມືຂຶ້ນ ແລ້ວກໍຂອບມົກຂອບໃຈເອື້ອຍເພິ່ນ ເວົ້າໄດ້ສ່ຳໃດກໍສ່ຳນັ້ນແຫຼະເນາະ. ຂໍຂອບມົກຂອບໃຈເດີ ເອື້ອຍຢູ່ວຽງຈັນ. ຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ. ສາທຸ. ເອົາເນາະ ທາງບ່າວນິວກໍຂໍຂອບມົກຂອບໃຈທາງເອື້ອຍໃຫຍ່ໃຈດີຈາກນະຄອນຫຼວງວຽງຈັນເດີເນາະ ທີ່ມອງເຫັນນ້ອງນ້ອຍເນາະ ມອງເຫັນຄວາມທຸກຄວາມຍາກຂອງເພິ່ນ ແລະ ຢາກຊົດຢາກຊ່ອຍ ໃຫ້ບ່າວນິວມາເປັນສະພານບຸນນີ້ໄວ້ໃຈ ກະຂໍຂອບມົກຂອບໃຈທາງເອື້ອຍ ຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ພ້ອມດ້ວຍຄອບຄົວຂອງເອື້ອຍເນາະ ບໍ່ວ່າຊິ ພໍ່ເປັນແມ່ ພ້ອມດ້ວຍຄອບຄົວຫັ້ນແຫຼະເນາະ ຂໍໃຫ້ຄອບຄົວຂອງເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເອື້ອຍເດີເນາະ ສາທຸ. ອ້າວ ໂອເຄລະພີ່ນ້ອງເອີຍ ອີ່ມໜຳສຳລານ. ຈັກໜ້ອຍກໍເປັນພໍ່ຮ້າງເຈົ້ານີ້ ກິນເຂົ້າບໍ່ອັດຄລິບ ອັດຕິບນີ້. ຍັງອັດຢູ່ ຍັງຄາເຈົ້າຢູ່. ຄິດວ່າເຈົ້າຊິກິນ ຮ້າງກໍຢ່າມັນ. ຮ້າງກໍຮ້າງ ຮ້າງມະຫາສະເໜ່ຕິ. ບໍ່ວ່າດອກ ຫຍອກແຕ່ພໍ່ຜູ້ດຽວນີ້ແຫຼະ. ເອົ້າ ຫຍອກໄດ້ແຕ່ຜູ້ດຽວເນາະພີ່ນ້ອງເນາະ. ຫຍອກພໍ່ຫຍອກນ້ອງຫຍອກໜຸ່ມນີ້ແຫຼະ ແຖວນີ້ແຫຼະພີ່ນ້ອງເອີຍເນາະ. ຄັນຊິໄປຫຍອກຜູ້ອື່ນເຂົາກໍຊິຕີຄຸມຕາພີ່ນ້ອງເອີຍ. ໂອ້ ບຸນທະວີໄປນຳພໍ່ແລ້ວ ຫຍອກແຕ່ແມ່ນັ້ນກໍດີ. ໂອ້ຍ ແຕ່ວ່າທຳມະຊາດຄັກ ເຂົ້າກັນຄັກເລີຍເນາະ. ນັ້ນແຫຼະ ດີແລ້ວເພິ່ນເຂົ້າກັນຢູ່ນຳກັນໄດ້ເນາະ. ບໍ່ໄດ້ ຂ້ອຍບໍ່ຄິດໄດ້ວ່າບຸນທະວີຊິຢູ່ນຳໄດ້ສ່ຳນີ້. ໂດຍ. ບໍ່ເມືອ ອ້າວ ດີ. ຂ້ອຍກໍຄ່ອຍປັບເຂົ້າປັບເຂົ້າ. ເພິ່ນຕິດໄດ້ພໍ່ຊ່າງເອີຍເນາະ ເພິ່ນເຫັນຄວາມດີຂອງເຈົ້າເຮັດນຳເພິ່ນນັ້ນລະ. ບາດເຄັ່ງບາດຍານ ບາດເຄັ່ງບາດຍານສຸດທ້າຍກໍຢູ່ຈົນໄດ້. ໂດຍ. ເມືອຂ້ອຍວ່າ ເອົ້າ ເຈົ້າເມືອພຸ້ນຊິມີເງິນກັບຢູ່ນຳຂ້ອຍ ເຈົ້າຢາກຫຍັງເຈົ້າກໍໄດ້ກິນ ເຈົ້າກໍມີຄວາມສຸກສະດວກ ເຈົ້າຫຼິ້ນເກມເບິດມື້ ເຈົ້າກໍມາເມື່ອຍຈະກິນອັນນີ້ ເຈົ້າເຮັດວຽກເມື່ອຍ ເຈົ້າຂີ້ຄ້ານເຈົ້າກໍນອນເບິດມື້ ພໍ່ບໍ່ໄດ້ວ່າຫຍັງ ເພາະວ່າເຈົ້າບໍ່ໄດ້ເງິນ ແຕ່ຂ້ອຍໃຫ້ກິນເຂົ້າ. ບໍ່ ລາວຊິຢູ່ໄດ້ບໍ່? ນັ້ນແຫຼະ ມາ ສະແດງວ່າບໍ່ເຮັດວຽກກໍບໍ່ໃຫ້ເງິນ ແຕ່ວ່າໃຫ້ກິນເຂົ້າຄືເກົ່າ ພີ່ນ້ອງເອີຍເນາະ. ເຮົາກໍຄ່ອຍເຍາະໄປຫັ້ນແຫຼະ ບັດນີ້. ດຽວນີ້ລາວກໍຢູ່ ກໍດີແລ້ວ ດີກວ່າເພິ່ນຢູ່ເຕະຝຸ່ນຢູ່ບ້ານຢູ່ຊ່ອງ ພີ່ນ້ອງເອີຍເນາະ. ເຂົ້ານ້ຳກໍຈັກຊິຢູ່ກິນແນວໃດ ແຕ່ວ່ານ້ອງສາຍຟ້ານີ້ເປັນຫ່ວງແຮງ ພີ່ນ້ອງເອີຍ. ນະຕອນນີ້ກະ ເມືອຈອບຢູ່ວ່າ ໂດຍ ມື້ແລງຊວນເພິ່ນ ບໍ່ຊັ້ນກະແນະນຳເດີພໍ່ຊ່າງ ໂດຍ ໄປຜູກແຂນນຳສາຍຟ້າມານອນນຳຊະ ມາຢູ່ນຳຊະ. ຢ້ານວ່າ F2 FC ເພິ່ນບໍ່ວ່າບໍ່ວ່າປະເຮືອນປະຊານນັ້ນ. ກໍຈັ່ງວ່າຢູ່ນັ້ນນະ ແນະນຳຊື່ໆ. ເປັນລູກບຸນທຳຢູ່ ແຕ່ວ່າເຮົາກໍ ກັບທາງມີອັນຜູ້ໃຫຍ່ເພິ່ນທີ່ວ່າຊົດຊ່ອຍມາແຫຼະ ນັ່ງດີໆງາມໆນີ້ເຮີ້ຍ. ມື່ນຕີນ ມື່ນຕີນແຫຼະ. ເຈົ້າກິນໝາກແຂ້ງກັບອັນນັ້ນເດີ ມື່ນຕີນ. ເອົາໝາກແຂ້ງເຄືອກະຮໍມາຫຍ້ຳໃສ່ກັນ. ບໍ່ໄດ້ດອກເຄືອກະຮໍນະ. ໂອ້ຍ ມັນບໍ່ໄດ້ຂົມໃດ. ຂົມເຮົາກິນ. ອໍ ມັນ ເຈົ້າຫຍ້ຳອັນນັ້ນກ່ອນ ເອົານີ້ໆ ຊ່ຳນີ້. ໂດຍ. ແລ້ວຫຍ້ຳໝາກແຂ້ງ ແລ້ວຫຍ້ຳເຄືອກະຮໍໃສ່ ອົດກິນຈັກໜ້ອຍ ຈັກໜ້ອຍ. ໂດຍ. ບໍ່ ຄັນມຶນອີ່ຫຼີ. ເອົາຊັ້ນແຫຼະເນາະພີ່ນ້ອງເນາະ ສຳລັບຄລິບນີ້ກໍຢູ່ດີມີແຮງເດີພີ່ນ້ອງເດີ ສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍເດີພີ່ນ້ອງ FC ທຸກຜູ້ທຸກຄົນ ພີ່ນ້ອງເອີຍເນາະ. ສາທຸ ບາຍບາຍ. ມາ ໂອເຄ. ລອງເບິ່ງ ຄັນວ່າມັນ ເຮົາບໍ່ລອດດອກເຮົານະ ຂົມບໍ່ໄດ້.